ຕອນນີ້ພວກເຮົາຢູ່ທີ່ຫໍວາງສະແດງຕໍ່ຕ້ານຢາເສບຕິດ. ພວກຫຼານຮູ້ບໍ່? ຮູ້. ຊາວຄູ ຢາເສບຕິດແມ່ນຫຍັງ? ຢາເສບຕິດໝາຍເຖິງສານເສບຕິດຊະນິດໜຶ່ງທີ່ສົ່ງຜົນກະທົບຕໍ່ສະໝອງຂອງຄົນເຮົາ, ເຮັດໃຫ້ເຮົາປ່ຽນອາລົມ, ຄວາມຮູ້ສຶກ ແລະ ພຶດຕິກຳ. ສະນັ້ນ ພວກຫຼານຢາກຮູ້ວ່າສິ່ງເສບຕິດມີຫຍັງແດ່, ພວກເຮົາເຂົ້າໄປເບິ່ງຂ້າງໃນພ້ອມກັນເລີຍ. ໂດຍ. ໄປເລີຍ. ໄປ. ມາເລີຍ, ເຮົາມາເບິ່ງດູວ່າຢູ່ໃນນີ້ມີຫຍັງແດ່ນີ້. ບໍ່ເອົາ. ຊາວຄູ ດອກໄມ້ງາມໆນີ້ແມ່ນດອກຫຍັງ? ເນາະ ດອກໄມ້ງາມໆນີ້ແມ່ນດອກ ເພິ່ນເອີ້ນວ່າເປັນດອກຝິ່ນເນາະ ແລ້ວມັນເປັນພືດທີ່ອັນຕະລາຍຕໍ່ຮ່າງກາຍ. ເວລາຄົນເຮົາເສບເຂົ້າໄປແລ້ວເຮັດໃຫ້ຮ່າງກາຍເຮົາມຶນເມົາ. ນອກຈາກນີ້ມັນຍັງເປັນສ່ວນປະກອບຂອງການຜະລິດເຮໂຣອິນ ແລະ ສານເສບຕິດຫຼາຍໆຊະນິດ. ເຂົ້າໃຈບໍ່? ເຂົ້າໃຈ. ໂດຍ. ນີ້ເປັນຢາເສບຕິດໝົດ ນີ້ ພວກຫຼານເຫັນບໍ່? ເຫັນບໍ່? ຊາວຄູ ຢາເສບຕິດນີ້ສາມາດປິ່ນປົວພະຍາດໄດ້ບໍ່? ອໍ ຢາເນາະ ພວກຫຼານເບິ່ງ ຢາທຸກໆຊະນິດທີ່ພວກຫຼານເຫັນຢູ່ນີ້ແມ່ນຢາເສບຕິດ ແມ່ນຈະບໍ່ສາມາດປິ່ນປົວໃຫ້ຮ່າງກາຍຂອງຄົນເຮົາໄດ້ ເພາະວ່າຢາເສບຕິດມັນຈະທຳລາຍຮ່າງກາຍຂອງຄົນເຮົາເນາະ. ສະນັ້ນໃຫ້ພວກຫຼານເຂົ້າໃຈວ່າຢາເສບຕິດແມ່ນບໍ່ສາມາດປິ່ນປົວໃຫ້ຄົນຫາຍດີຈາກເຈັບຈາກໄຂ້ໄດ້ເນາະ. ໃຫ້ພວກຫຼານເຂົ້າໃຈແບບນັ້ນ ມັນຈະທຳລາຍອະໄວຍະວະຕ່າງໆຢູ່ໃນຮ່າງກາຍຂອງພວກເຮົາ. ເຂົ້າໃຈບໍ່? ເຂົ້າໃຈ. ເຂົ້າໃຈແລ້ວ ຊາວຄູຖາມຄືນວ່າ ຢາເສບຕິດສາມາດປິ່ນປົວຄົນໄດ້ບໍ່? ບໍ່. ບໍ່ໄດ້. ເກັ່ງຫຼາຍ. ຊາວຄູ ຢາຊະນິດນີ້ເຮັດໃຫ້ເຮົາມີຄວາມສຸກບໍ່? ຢາເສບຕິດເນາະ ແມ່ນບໍ່ສາມາດເຮັດໃຫ້ເຮົາມີຄວາມສຸກໄດ້. ຖ້າຜູ້ໃດທີ່ເສບເຂົ້າໄປແລ້ວ ຈະເຮັດໃຫ້ມີປະສາດຫຼອນ, ມີຄວາມລະແວງເນາະ, ເຮັດໃຫ້ຮ່າງກາຍຈ່ອຍຜອມ. ຈາກຜົນກະທົບຕໍ່ຮ່າງກາຍຂອງຕົວເອງແລ້ວ ຍັງມີຜົນກະທົບຕໍ່ສັງຄົມ, ຄອບຄົວ. ຖ້າຜູ້ໃດສືບຕໍ່ໃນການເສບສິ່ງເສບຕິດຕໍ່ເນື່ອງກັນຫຼາຍໆປີເນາະ ຈະເຮັດໃຫ້ຮ່າງກາຍຂອງເຈົ້າແມ່ນຈ່ອຍຜອມ ແລ້ວມີໜ້າທີ່ແກ່ກ່ອນທີ່ຄົນບໍ່ເສບຢາເສບຕິດເນາະ. ເຂົ້າໃຈບໍ່ພວກຫຼານ?